າສົ່ງກໍໄດ້. ໄປ. ເອົາ ກັບສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ທີ່ເມືອງສິງເນາະທຸກຄົນ. ຄືວັນນີ້ເຮົາຈະນຳສາວຄູໄປຍັງໂຮງຮຽນຂອງເຂົາ. ອາບູສອນຢູ່ໂຮງຮຽນໃດເກາະ? ໂຮງຮຽນປະຖົມສົມບູນ ບ້ານຫ້ວຍນ້ຳແດງເນາະ. ຕອນນີ້ເຮົາຢູ່ທີ່ເມືອງສິງນະ, ບັນຍາກາດຕອນເຊົ້າໆ ທ້ອງຟ້າກຳລັງອອກປະມານ 6 ໂມງເຊົ້າເນາະ. ດຽວນີ້ເຂົາຄືຈະກັບໄປສອນຢູ່ທີ່ບ້ານຫ້ວຍນ້ຳແດງເນາະ. ແລ້ວເຮົາເປັນກັນໄປຍ້ອນຄວາມຊົງຈຳ ເພາະວ່າຫຼາຍຄົນອາດຈະບໍ່ຮູ້ວ່າຂ້ອຍເຄີຍໄປຮຽນຄູມາກ່ອນເນາະ. ດຽວເປັນກັນໄປຍ້ອນຄວາມຊົງຈຳກັບສາວຄູເນາະ, ນ້ອຍຄູເນາະ. ໄປ. ສອນຫ້ອງໃດ? ປ.2. ໂອເຄ ດຽວເຮົາຈະໄປເບິ່ງສາວຄູສອນ. ຕອນນີ້ເຮົາຢູ່ທີ່ເມືອງສິງນະ, ກຳລັງເດີນທາງໄປຈາກເມືອງສິງໄປທີ່ບ້ານປະມານຈັກກິໂລ? ຮະ? 7 ກິໂລ. ນີ້ຄືສະຖານີຂົນສົ່ງເມືອງສິງ. ດຽວເຈີກັນຕອນໄປອັນນັ້ນເນາະ, ໄປຮອດໂຮງຮຽນນະ. ສອງຂ້າງທາງສ່ວນຫຼາຍກໍຈະເປັນສວນອ້ອຍເນາະ, ສວນອ້ອຍທີ່ຄົນຈີນເຂົາ, ນັກລົງທຶນຈີນມາລົງທຶນເນາະ, ແລ້ວກໍໃຫ້ຊາວບ້ານເຂົາມາປູກນະ. ນີ້ຄືບັນຍາກາດຕອນເຊົ້າໆ ປະມານຈັກໂມງວະພຸດຕອນນີ້? 6 ໂມງ 6 ໂມງ 6 ໂມງປາຍ. ມີໝອກທຽບກັບພູເຂົາ. ນີ້ຄືເສັ້ນທາງກັນໄປຍັງບ້ານຫ້ວຍນ້ຳແດງ ເມືອງສິງ ແຂວງຫຼວງນ້ຳທາເນາະ. ເປັນໝູ່ບ້ານຂອງຊົນເຜົ່າອາຄາເນາະ, ເປັນໝູ່ບ້ານທີ່ຂອງນ້ອງເຂົານີ້ແຫຼະ, ຂອງສາວຄູນີ້ແຫຼະ ທີ່ເຂົາສອນຢູ່ເນາະ. ຄືຝົນຕົກນະ, ຕອນເຊົ້າໆນີ້ຝົນຕົກເນາະ, ກໍເລີຍວ່າຈະມີເມກໝອກມີຫຍັງປິດບັງໄວ້ໝົດ. ບໍ່ຮູ້ວ່າສຽງຈະເປັນຈັ່ງໃດ, ເຮົາບໍ່ໄດ້ໃຊ້ໄມເນາະ, ເປັນສຽງຈາກກ້ອງສົດໆເລີຍ. ບໍ່ມີນ້ຳຕິ ວ່າມີຢູ່ເນາະ. ນີ້ເລີ່ມໄຖນາ ເລີ່ມປູກ ກຽມດຳນາແລ້ວ. ສ່ວນຫຼາຍກໍຈະມີສວນອ້ອຍ ສວນຢາງພາລາເນາະ ເຂົາມາປູກ ຂອງຄົນຈີນມາລົງທຶນ. ໄປຮອດພູພຸ້ນບໍ່? ຮອດຫວາ? ຢູ່ຕີນພູເລີຍ. ຄືນ້ອງເຂົາບອກວ່າໝູ່ບ້ານຂອງຫ້ວຍນ້ຳແດງຈະຢູ່ຕີນພູນັ້ນເລີຍ, ຕີນເຂົາເລີຍ. ຕ້ອງເດີນທາງໄປປະມານ 7 ກິໂລ. ຕອນນີ້ເດີນທາງມາໄດ້ປະມານ 2 ກິໂລກວ່າໆແລ້ວ. ນີ້ບ້ານຢູ່ຕີນພູຕີນເຂົາແທ້ໆເນາະ. ນີ້ຄືເປັນພູເຂົານະ, ໝູ່ບ້ານຢູ່ນູ້ນ. ໃກ້ໆເຖິງແລ້ວ ໃກ້ໆເຖິງແລ້ວ. ຢ່າງທີ່ບອກໄປເມື່ອກີ້ເນາະ, ສອງຂ້າງທາງນີ້ຈະເປັນສວນອ້ອຍນະ ສວນອ້ອຍ. ອັນນີ້ທີ່ເຂົາເຮັດນາເລີຍ ບໍ່ແມ່ນຫວາ? ອັນນີ້ເປັນທົ່ງນາເນາະ, ເມື່ອກ່ອນເປັນທົ່ງນາ ແລ້ວກໍຈີນເຂົາມາລົງທຶນນະ, ແບບວ່າເຂົາມາປູກໃນທີ່ທີ່ເຂົາເຮັດທຳນາ ແລ້ວກໍເຂົາກໍແບບຈະເຊົ່າເອົາມັນເນາະ, ເຊົ່າເປັນປີຫວາ ເປັນເຮັກຕາ ເປັນໄຮ່ ປູກເອງນະ. ຂາຍອອກ ຂາຍອອກເນາະ. ແຕ່ວ່າສົມມຸດຖ້າເຂົາມາເຊົ່າຢ່າງນີ້ມັນກໍແພງແມ່ນບໍ່? ເຮັກຕາໜຶ່ງ 10 ປາຍລ້ານໃຊ່ປະ? ແພງ ແພງ ເພາະວ່າມັນຢູ່ເມືອງສິງນີ້ ມັນຈະຢູ່ໃກ້ປະເທດຈີນເນາະ, ໃກ້ໆໜຶ່ງ 7-8 ຫຼັກ. ໂອ້ ມີໝອກປົກຄຸມໄປໝົດ ເພາະວ່າຝົນຕົກເນາະ. ນັ້ນແຫຼະໝູ່ບ້ານ ໝູ່ບ້ານຫ້ວຍນ້ຳແດງ ເມືອງສິງ ແຂວງຫຼວງນ້ຳທາ ສປປ ລາວເນາະ. ເຮົາຈະໄປຕາມຕິດຂອງຊີວິດສາວຄູເນາະ, ຄູບ້ານນອກເນາະ ຄູເນາະ ເນາະ ຄູເນາະ. ໃກ້ໆເຖິງບ້ານລະ. ຄືຕອນນີ້ຄູເຂົາຕ້ອງກຽມຂອງໄປສອນເນາະ ເພາະວ່ານັກຮຽນກຳລັງອອກໄປແລ້ວ. ນີ້ ອັນນີ້ບໍ່ເຄີຍມາຈັກເທື່ອ ນີ້ເປັນຄັ້ງແລກເນາະ ຄັ້ງແລກຄືກັນ. ຝົນກຳລັງຕົກ ຕົກມາອີກ. ເປັນຄັ້ງແລກທີ່ມາເຖິງບ້ານຫ້ວຍນ້ຳແດງ ເມືອງສິງ. ເປັນໝູ່ບ້ານຂອງຊົນເຜົ່າອາຂ່າ ເປັນອາຂ່າທັງນັ້ນ. ປະມານຈັກຫຼັງຄາໂບ? ຮ້ອຍເທົ່າໃດກໍ? 125 130 130 ຫຼັງຄາເຮືອນ ຕອນເຊົ້າໆ ນີ້. ເດັກນ້ອຍກຳລັງເດີນໄປໂຮງຮຽນ. ທາງຫຼັງບ້ານຈະມີສວນ ສວນຄົວ ເຫັນປູກເຂົ້າໂພດ ໝາກຖົ່ວດິນ ແລ້ວກໍຜັກຫອມແມ່ນ. ຕອນນີ້ຢູ່ບ້ານຂອງສາວຄູ ເວົ້າແຮງກໍບໍ່ໄດ້ ເປັນແຂກແລ້ວກໍເກງໃຈເນາະປູເນາະ. ອີ່ແມ່ຍັງບໍ່ກັບເທື່ອ. ໜ້າທີ່ຫຼັກໆມີຫຍັງຕອນຕື່ນມາ ນອກຈາກວຽກສອນແລ້ວກະ? ກໍວຽກເຮືອນໝົດ ວຽກເຮືອນເນາະ. ນີ້ຮູບຊົງການຕັ້ງບ້ານຕັ້ງເຮືອນ ສ່ວນຫຼາຍກໍຈະປ່ຽນໄປເນາະ. ຖ້າເປັນໝູ່ບ້ານ ສ່ວນບ້ານຂອງອາຂ່າແທ້ໆ ກໍຈະຕັ້ງແບບພື້ນເລີຍ ພື້ນດິນເລີຍ. ຕອນນີ້ເຂົາກໍຍົກສູງຂຶ້ນ ແບບເຮືອນແບບຂອງຊົນເຜົ່າຄົນລາວເຮົານີ້ນະ ໄທລາວໄຕລືເຮົານີ້. ນອກຈາກໄປສອນແລ້ວກໍຂາຍອາຫານ ຄືລືມບອກເນາະ ເງິນເດືອນຂັ້ນຕ່ຳຂອງພະນັກງານທົ່ວໄປຂອງຄົນລາວ ຂອງລາວເນາະ ຕົກຢູ່ທີ່ປະມານ 1,500,000 ກີບເນາະ 1,500,000 ກີບເນາະ ຫຼືວ່າປະມານ 5,000 ບາດເນາະ ເປັນເງິນເດືອນອັນນ້ອຍນິດ. ເພາະສະນັ້ນຕ້ອງເຮັດຢ່າງອື່ນໄປແທນ ເຮັດຢ່າງອື່ນໄປຄູ່ໆກັນໄປ. ຊິຖ້າເງິນເດືອນກໍບໍ່ກຸ້ມກິນເນາະບູເນາະ. ອັນນີ້ເປັນເງິນເດືອນທີ່ໄດ້ເຂົ້າແບບລັດຖະກອນເປັນທີ່ເນາະ ເປັນໄດ້ຮັບເງິນຈາກລັດຖະບານແລ້ວນະ. ຖ້າຜູ້ໃດບໍ່ທັນໄດ້ຮັບ ຫຼືວ່າເປັນຄູອາສາ ກໍຕ້ອງສອນຟຣີໄປ ແມ່ນບໍ່? ຄູອາສາສອນຟຣີ ປະມານຈັກປີວະ? ແລ້ວແຕ່ເນາະ. ບາງຄົນກໍ 4-5 ປີກໍຍັງບໍ່ໄດ້ແມ່ນບໍ່? ນ້ອງຖືວ່າໂຊກດີ ມາສອນຈັກປີ? ປີດຽວ ປີດຽວໄດ້ເລີຍແມ່ນບໍ່? ເພາະວ່າແບບໄດ້ທຶນໂຄງການໄປຮຽນຄູນະ ຮຽນຄູຫຼວງນ້ຳທາ 3 ປີນະ ກັບມາສອນປີໜຶ່ງ ແລ້ວກໍໄດ້ເງິນເດືອນພ້ອມເລີຍ. ເທົ່າໃດກໍ ຂອງນ້ອງເທົ່າໃດ? 2 ລ້ານບໍ່? ລ້ານຫ້າ ລ້ານຫ້າຫວາ? ອ້າວ ເຂົາບໍ່ໄລ່ຜູ້ດອຍໃຫ້ເນາະ 25 ເປີເຊັນນະ. ອັນນີ້ເຂົາໄລ່ເຂດໃນເມືອງເລີຍ. ຂອງອັນແສງຄຳໄດ້ 2 ລ້ານປາຍເດ້. ເຂົາມີອັນນັ້ນເລີຍ ເຂດອັນນັ້ນ ເຂດໂຄງການ. ຄືຖ້າຜູ້ໃດໄປສອນຕາມຊົນນະບົດເນາະ ເຂົາຈະໄລ່ເປີເຊັນ ແບບຄ່າໄປສອນຢູ່ຕາມຊົນນະບົດປະມານ 25 ເປີເຊັນ ແມ່ນບໍ່ບູເນາະ? ເທົ່າໃດ? 50 ເປີເຊັນນະ. 50 ເປີເຊັນ ແຕ່ວ່າຄືໝູ່ບ້ານທີ່ນ້ອງເຂົາສອນຢູ່ນີ້ ບໍ່ໄກຈາກຕົວເມືອງເທົ່າໃດ ພຽງ 7 ກິໂລເນາະ. ເພາະສະນັ້ນເຂົາຈະໄລ່ເຂົ້າໄປໃນເມືອງເລີຍ ໄດ້ເງິນເດືອນຕົກຢູ່ທີ່ປະມານ 1,500,000 ຫຼືວ່າປະມານ 5,000 ບາດ. ເພາະສະນັ້ນສາວຄູຕ້ອງລ້ຽງໄກ່ໄປພ້ອມ ລ້ຽງເປັດໄປພ້ອມ. ຂາຍເອົາ. ຈືນໄຂ່ ຈືນໄຂ່ເດີ ນັກຮຽນໄປປະ ນັກຮຽນຊິໜີປະ ຊິຮອດໂມງຮຽນລະ. ໂອ້ ຍັງແຕ່ຊົ່ວໂມງໜຶ່ງ. ຍັງຊົ່ວໂມງໜຶ່ງ 8 ໂມງ 00 ແມ່ນບໍ່? 8 ໂມງ 5 8 ໂມງຍັງ 5 7 ໂມງ 00. ໄອ້ຄູຕື່ນສວຍໂພດ ເອີ ໄອ້ຄູຕື່ນສວຍໂພດ ເດີ. ດຽວມື້ນີ້ຊິໄດ້ກິນກັບເຂົ້າສີມືຂອງສາວຄູ. ຫຼັງຈາກທີ່ກິນເຂົ້າອີ່ມແລ້ວ ຈຶ່ງນຳຄົນເຂົ້າໄປເບິ່ງອີກ. ແກງຫຍັງນັ້ນ? ແກງຜັກ. ແກງຜັກ ແກງຜັກກາດ. ແມ່ໄປອັນນັ້ນຍັງບໍ່ກັບເທື່ອ ໄປບ້ານຂອງນ້າແມ່ນບໍ່? ຍັງບໍ່ກັບ ແຕ່ວ່າ ແລ້ວກໍນ້ອງຊາຍກໍໄປຮຽນຢູ່ໃນເມືອງ ນ້ອງສາວກໍໄປຮຽນ ຍັງແຕ່ເອື້ອຍຄູ ຄູບໍ່ໄດ້ຮຽນ. ສະໝັກບໍ່? ສະໝັກໃຫ້ເປັນລູກເຂີຍບໍ່? ນີ້ຄືສີມືການແຕ່ງກິນຂອງສາວຄູ. ບໍ່ມີຫຍັງກິນ. ເອົາຄືກັນໃສ່ກ່ອນ ປະມານນີ້ແຫຼະ ໄດ້ກິນຜັກ ໄດ້ກິນໄຂ່ດາວເນາະ. ໄຂ່ຈຽວ. ໄຂ່ຈຽວ ໄຂ່ຈຽວ. ນັກຮຽນໄປຖ້າແລ້ວ. ແກງຜັກກາດນີ້ ອີ່ແມ່ວ່າບໍ່ແຊບວ່າຊີ້ ຄັນວ່ານ້ອງແຕ່ງນະ. ນ້ອງແຕ່ງບໍ່ແຊບ ແລ້ວກໍບໍ່ແຊບເດ້. ບໍ່ໄວ້ໃຈສີມື ລອງ ໄດ້ຢູ່ ໄດ້ຢູ່. ກິນອີ່ມແລ້ວກໍຈຶ່ງໄປ ນັກຮຽນຖ້າຢູ່. ກິນເຂົ້າສີມືຂອງສາວຄູຄັ້ງແລກ ໄປເປັນລູກໃພ້ແມ່ໄດ້ຢູ່ ໄປບໍ່? ໄປໂຮງຮຽນ ໄປໂຮງຮຽນ. ໄປຄູ. ກິນເຂົ້າອີ່ມແລ້ວກໍໄປໂຮງຮຽນ. ໄປ ອີ່ມແລ້ວກໍໄປຄ່ະ. ຫ້ອງຫຍັງບູ? ເປັນຫ້ອງຫຍັງ? ຫ້ອງການ. ອໍ ນີ້ຈະເປັນທີ່ທຳງານຂອງຄູ ມີຄູທັງໝົດປະມານຫົກຄົນ ແລ້ວກໍອັນນີ້ໜ້າຈະເປັນຫໍພັກຂອງຄູ. ສ່ວນອັນນັ້ນຈະເປັນໂຮງຮຽນ ຕັ້ງແຕ່ອະນຸບານເຖິງ ປ.5 ແມ່ນບໍ່? ອະນຸບານມີຈັກຫ້ອງ? ອະນຸບານມີຈັກຫ້ອງ? ຫ້ອງດຽວ. ເຄີຍມານອນຢູ່ພີ້ບໍ່? ເຄີຍມາ. ອໍ ຫໍພັກສາວຄູ. ອໍ ປະມານນີ້. ດຽວນີ້ບໍ່ໄດ້ນອນໄດ໋ນີ້. ຕອນນີ້ບໍ່ໄດ້ນອນ ນອນຢູ່ບ້ານເນາະ. ນີ້ກະເອກະສານ. ເອກະສານອີ່ຫຍັງ? ອໍ ອັນນີ້ສະໄໝຮຽນຕິ? ອັນນີ້ຂອງເດັກນັກຮຽນເຂົາ. ອໍ ຊື່ ແລະ ນາມສະກຸນ ແຊຕໍ່ ໄດ້ມາຄົບ ປຶ້ມຂຽນ ສໍດຳ ທຸງຊາດ ປະມານນີ້ເນາະ. ເປັນຫໍພັກຄູເລັກໆ. ປີນີ້ບໍ່ໄດ້ມານອນຈັກບາດເລີຍ. ຄືເອົານ້ຳມາໄວ້ພີ້ ຕົ້ມນ້ຳດື່ມ. ນ້ຳຄືມາໄວ້ພີ້? ນ້ຳດື່ມ ອັນນັ້ນຂອງນັກຮຽນ. ແຕ່ສອນໄດ້ ດຽວຊິແອບຈອບເບິ່ງ. ເອີ ບໍ່ຕ້ອງບອກ. ເປັນຄູລະອາຍ. ນີ້ນັກຮຽນລົມເບິ່ງນີ້. ມື້ນີ້ພໍດີອາກາດດີ ເພາະວ່າຕອນເຊົ້າໆຝົນຕົກ ແລ້ວກໍຕອນນີ້ມັນ ເຫັນໄໝ ຈະມີໝອກນະ ໝອກຕັດກັບໂຮງຮຽນ ແລ້ວກໍມີເດັກໆນັກຮຽນກຳລັງລົມເບິ່ງຢູ່ ເຂົ້າກັບບັນຍາກາດແບບຊົນນະບົດ ຊົນນະບົດ. ນີ້ກະປະມານນີ້ເນາະ ເປັນຮູບທີ່ທຳງານເນາະ ເປັນຫ້ອງການຂອງຄູເຂົາ ແລ້ວກໍມາທາງນີ້ຈະເຫັນຈຳພວກແຜນການ ຫຼືວ່າບົດສະຫຼຸບຫຍັງຕ່າງໆຕິດໄວ້ ເອົາໄວ້ໜ້າໜາວປີໜ້າ ປີນີ້ເນາະ ປະມານເດືອນ 12 ຫຼືວ່າເດືອນ ເດືອນໜຶ່ງ ເດືອນມົກກະລາ ເດືອນທັນວານີ້ ຜູ້ໃດມີໂອກາດມາໄດ້ເນາະ ມາບໍລິຈາກຂອງທີ່ໄດ້ໂຮງຮຽນນີ້ ມານຳກັນ ມານຳກັນ. ເຫັນເດັກໆກຳລັງເຕະບອນຢູ່. ດຽວໄວ້ທ້າຍເດືອນທັນວາ ຫຼືວ່າເດືອນມົກກະລາເນາະ ຄັນຜູ້ໃດຢາກມາ ມາໄດ້ເດີ ເພາະຊ່ວງນີ້ກໍເປັນຊ່ວງເຂົາປິດປະເທດເນາະ ເປັນແບບໂຄວິດກຳລັງລະບາດ ແລ້ວກໍບໍ່ໄດ້ເປີດຫັ້ນນະ. ຄັນຜູ້ໃດຢາກມາ ມາຊ່ວງເດືອນທັນວາ ມາໄດ້ ມາໄດ້. ໜ້າໜາວເນາະ ມາບໍລິຈາກຂອງໃຫ້ເດັກໆນັກຮຽນ. ຄືຕອນນີ້ໂຄວິດຢູ່ລາວບໍ່ມີແລ້ວເນາະ ຫາຍຂາດແລ້ວ ທັງໝົດມີ 19 ຄົນ ແຕ່ວ່າຕອນນີ້ປົວຫາຍຂາດໝົດແລ້ວ 19 ຄົນ. ແຕ່ວ່າແບບຍັງບັງຄັບໃຫ້ນັກຮຽນ ຫຼືວ່າໃຫ້ຄູອາຈານເຂົາໃສ່ແພດປາກຢູ່ ຖືວ່າເປັນມາດຕະການແບບຂັ້ນເດັດຂາດ ແບບຄົນລະຂໍ້ດີເນາະ ຂໍ້ດີແບບປ້ອງກັນໄວ້ດີກວ່າແກ້. ມີຕູ້ ເບີໂທຂອງຄູ ສາວຄູ ປະມານນີ້ເນາະ. ດຽວເຮົາຈະຖ່າຍແບບການຮຽນການສອນ ຫຼືວ່າບັນຍາກາດຢູ່ນອກໂຮງຮຽນອີກທີໜຶ່ງເນາະ ຕິດຕາມຍາວໆ ກັບການຕາມຕິດຊີວິດຄູ ສາວຄູເນາະ ຢູ່ບ້ານນອກນີ້ແຫຼະ. ຢາດົມຫຍັງ? ສາວດູຊຸມຫຍັງ? ເຮີມາໂດດັງບາມີດູອາລາ ອາເມຍ ອາບາເລີຍ ອາລາມາຢູ່ນີ້ ງາບາມີໂດ ເທຍໂດຫໍມາໂນມາ ແງ່ແນດາ ເຮີມາໂດໃນແງ່ມາ ແພອັດປາມາໂດໃນແງ່ຫໍມາ ມາແງ່ເວີຍ ແງ່ລະໂດງາ ງາບາ ງາບາກີ ເມື່ອຕະກີ້ເນາະ ນ້ອງໆເຂົາບອກວ່າ ຖ້າໃຜລືມໃສ່ແພອັດປາກແບບນີ້ ຕ້ອງໄດ້ເສຍເງິນ 5,000 ກີບ ແລ້ວກໍຜູ້ໃດລືມລ້າງມືກ່ອນຈະເຂົ້າຫ້ອງຮຽນເນາະ ຕ້ອງເສຍເງິນ 5,000 ກີບເນາະ. ນີ້ເປັນມາດຕະການເດັດຂາດຂອງຄູຢູ່ນີ້ເນາະ. ອັນນີ້ກໍຂອງເປັນຂອງຫວຽດເນາະ bảo vệ sức khỏe bạn ປ້ອງກັນສຸຂະພາບຂອງທ່ານ ຂອງຫວຽດນາມນີ້ແຫຼະ. ຄືຢ່າງທີ່ບອກໄປເມື່ອກີ້ເນາະ ອັນແບບຕອນນີ້ນະ ຢູ່ລາວຫັ້ນນະ ໂລກໂຄວິດອັນ 19 ນີ້ມັນຫາຍໄປແລ້ວ. ເມື່ອກ່ອນມັນຕິດປະມານ 19 ຄົນ ດຽວນີ້ເຂົາປົວຫາຍດີໝົດແລ້ວ ແຕ່ວ່າມາດຕະການການຮັກສາຄວາມປອດໄພ ຫຼືວ່າແບບແທກອຸນຫະພູມອີ່ຫຍັງເນາະ ວ່າຖືວ່າເປັນເລື່ອງດີ ເປັນຂັ້ນເດັດຂາດເລີຍ. ທຸກໆຕອນເຊົ້າຄືເດັກຕ້ອງຈະມາແທກອຸນຫະພູມວ່າມີໄຂ້ສູງບໍ່ນະ ມີໄຂ້ຂຶ້ນບໍ່ເນາະ ປະມານນີ້. ມື້ນີ້ວັນຫຍັງ? ຮະ? ວັນສຸກ. ເຮີ້ຍ ໄມ່ຖາມດອກ ແມ່ ເອົາລຶກກະດານໄວ້ ໄມ່ຖາມ ເອົາລຶກກະດານ ໄມ່ຖາມ ຕອບ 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 ເອົາລຶກກະດານ ເຈົ້າ ຕົວນັ້ນ. ອັນນີ້ກໍເປັນຫຍັງ? ນີ້ສາວຄູໃຫຍ່ມາສອນຫ້ອງ ປ.1 ເນາະ ນີ້ເນາະ ຫາຊິແນມເບິ່ງ ຊິຈອບເບິ່ງເອົາ. ມື້ວານວັນທີຫຍັງ? ມື້ວານວັນທີ 11 ມື້ນີ້ວັນທີຫຍັງ? ມື້ນີ້ເຮົາມີວິຊາຫຍັງ? ວັນສຸກມີວິຊາຫຍັງ? ພາສາລາວ ຄະນິດສາດ ຮະ? ພາສາລາວ ເອົາພາສາລາວມາ. ເອົາອັນໂຕອັນ ເອົາອັນນັ້ນ ອັນໃດອີກ? ໂອເຄ ທຸກຄົນ ຕອນນີ້ເນາະ ເຮົາມາທີ່ທຳງານ ຫຼືວ່າຫ້ອງການຂອງສາວຄູເຂົາ. ສາວຄູກຳລັງໄປສອນເນາະ ໄປສອນພັກຜ່ອນ ໄປສອນອີກທີໜຶ່ງປະມານ 11 ໂມງເຄິ່ງ ເຖິງຈະເລີກຮຽນເນາະ. ໂອເຄ ສິ່ງທີ່ໄດ້ເຫັນໄປທັງໝົດຄືໂຮງຮຽນປະຖົມສົມບູນບ້ານຫ້ວຍນ້ຳແດງ ເມືອງສິງ ແຂວງຫຼວງນ້ຳທາເນາະ ສປປ ລາວເນາະ. ສຳລັບພາລະກິດການຕາມຕິດຊີວິດຄູບ້ານນອກຂອງສາວຄູເນາະ ກໍໄດ້ສິ້ນສຸດລົງສຳລັບປະມານນີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ.